ມາທາງຫຼັງເວທີອີກເທື່ອໜຶ່ງ ຊິມີແນວໃດຕໍ່ ຫຼືວ່າຊິໃຫ້ລູກຫຼານທຳການສະແດງເລີຍບໍ່ເນາະ? ຈັ່ງຊັ້ນຈຶ່ງຂໍຮຽນເຊີນເນາະ ພໍ່ໃຫຍ່ແກ້ວໄປເດີ ເຈົ້າພາບໃຫຍ່ໃຈດີ ໃຈສະປອດ ຮັກກັນຕະຫຼອດ ບໍ່ມີວັນລືມອີກໄດ໋ນີ້ ເພິ່ນວ່າ. ທັງທີມງານລູກຫຼານ ກະກຽມພ້ອມແລ້ວ ຍັງຖ້າແຕ່ພໍ່ໃຫຍ່ເຮົາ ຊິວ່າຈັ່ງໃດຕໍ່ ຊິໃຫ້ທັງລູກຫຼານທຳການສະແດງເລີຍບໍ່ ຫຼືວ່າຊິເຊີນເຈົ້າພາບຂຶ້ນນະໜ້າເວທີກ່ອນ ເພາະວ່າເພິ່ນມາສະເໜີເນາະ ເຈົ້າຫົວຄ່ຳ ທາງຫຼັງເວທີ. ວ່າງແດ່ດອກບໍ່ເນາະ ອັນເຈົ້າພາບຂ້ອຍເນາະ ພໍ່ໃຫຍ່ແກ້ວຂ້ອຍເດີ ມາທາງຫຼັງເວທີແດ່ເດີ ບັດນີ້ເດີ ເຖິງເວລາໜ້າທີ່ການສະແດງຂອງລູກຫຼານແລ້ວເນາະ. ມັນແຕ່ລະເພງ ມັນມີຊ້ຳ ມັນຈະເທົ່າເພງດຽວ ມັນຕົ້ນ ແຕ່ວ່າສຸດທ້າຍພຸ້ນລະ ມັນຈະວ່າໃສ່ໄມ້ດອກ ມັນຄືເກົ່າ. ວ່າຈັ່ງໃດເນາະ ເຈົ້າພາບໃຫຍ່ໃຈດີຂ້ອຍ ຍັງຕິດທຸລະບໍ່ ຫຼືວ່າຈັ່ງໃດ? ຄັນວ່າຊິໃຫ້ລູກຫຼານທຳການສະແດງໂລດເນາະ ໃຫ້ຄົນມາບອກໃຫ້ເດີພໍ່ເດີ ໃຫ້ຕາງໜ້າມາບອກກໍໄດ້ ຫຼືວ່າຈັ່ງໃດເນາະພໍ່ເນາະ ລູກແມ່ ຫຼັງເວທີ ຫຼືວ່າເພິ່ນວ່າເພິ່ນເຊີນເຈົ້າພາບຂຶ້ນນະ ເປີດໄດ້ບໍ່ພໍ່? ໂດຍ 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 ໂດຍ. ມາແລ້ວ ມາແລ້ວ. ໂລ ໂລ ສອງ ສາມ ສີ່ ເວລານາທີກໍມາຮອດຈົນເຖິງແລ້ວເນາະ ລູກຫຼານກໍຈະໄດ້ເປີດເວທີການສະແດງ ໄດ້ໃຫ້ພີ່ໃຫ້ນ້ອງເຮົາໄດ້ດູໄດ້ຊົມຢ່າງສຸດອົກສຸດໃຈໃນຄ່ຳຄືນມື້ນີ້ເນາະ. ເປັນຈັ່ງໃດ ດົນຕີເຮົາພ້ອມພຽງໄປເນາະ? ຄືຊິພ້ອມແລ້ວເນາະ. ກ່ອນອື່ນໝົດກໍຂໍອະນຸຍາດບາດຄຳນຳເຈົ້າຖິ່ນເຈົ້າຖານ ເຈົ້າປ່າເຈົ້າເຂົາ ພູມລຳເນົາ ແມ່ເຈົ້າທໍລະນີ ສິ່ງສັກສິດຢູ່ໃນສະຖານທີ່ນີ້ ທີ່ຈະໃຫ້ລູກຫຼານໄດ້ເປີດພິທີການສະແດງເນາະ. ຊ່ວງເວລານາທີຕໍ່ໄປນີ້ ທ່ານຈະໄດ້ພົບ ແລະ ສຳຜັດການສະແດງດ້ານໜ້າເວທີ ໂຊວົງເປັນເອກະລັກຂອງທີມງານລູກຫຼານມະນີຟ້າ. ຂໍຮອຍຍິ້ມອັນຫວານໆ ປະສານສຽງຕົບມື ຊວດໆ ຕ້ອນຮັບແດ່ພີ່ນ້ອງ. ບ້ານຂ້ອຍເນາະ. ບໍ່ແລ້ງນ້ຳໃຈວ່າຊັ້ນ. ຂໍສຽງຕົບມືແດ່ ສວດ ສວດວ່າຊັ້ນເນາະ. ນີ້ຄືການເຕັ້ນ ເຕັ້ນໂຊເປັນເອກະລັກຂອງທີມງານລູກຫຼານມະນີຟ້າເນາະ. ເປັນຈັ່ງໃດກະ ຖ້າຜິດພາດກະຂໍສີເດີ ນຳພີ່ນຳນ້ອງເນາະ. ທຳມະດາລະ ຄົນເຮົາມີຜິດມີພາດເປັນຂອງທຳມະດາເນາະ. ເອົາ ບັດນີ້ກະຊິບໍ່ໄລຍະຫ່າງບາດນີ້ເນາະ ເປັນໃດພີ່ນ້ອງມາພົບກັບໂຄສົກປະຈຳທີມງານລູກຫຼານມະນີຟ້າ. ຂໍສວດໆໃນຈັງຫວັດພີ່ນ້ອງ. ໂອ້ຍເນາະ ຊ້ຳຊິມາເຫັນພີ່ເຫັນນ້ອງບ້ານເຮົາ. ໂອ້ຍ ມື້ນີ້ບໍ່ແມ່ນທຳມະດາ ມາເຫັນກັບຜູ້ສາວດ້ານໜ້າເວທີ ມີຍົກມີຍໍກັນແດ່ເນາະ. ເປັນຈັ່ງໃດກະເອົາຈົນສອດແຈ້ງເດີຜູ້ສາວເດີມື້ນີ້ເດີເນາະ. ກ່ອນອື່ນໝົດກະຂໍນອບນ້ອມນະມັດສະການທ່ານພະອາຈານພະສົງ ພະສາມະເນນ ເຈົ້າພາບເຈົ້າສັດທາກະໄດ້ ເຈົ້ານາຍກະດີ ເຈົ້າໜ້າທີ່ກະຄືກັນເນາະ. ມື້ນີ້ກະຖືວ່າບຸນຫຼາຍສາຍຍາວເນາະ. ລູກຫຼານວົງທີມງານມະນີຟ້າກະໄດ້ມາຮັບໃຊ້ບັນດາພີ່ໆນ້ອງໆຊາວບ້ານຫົວປະກອບຂອນແກ່ນເຮົາເນາະ. ພິເສດກະຄືທາງເຈົ້າພາບໃຫຍ່ໃຈດີເນາະ ພໍ່ໃຫຍ່ແກ້ວຂ້ອຍ ດ້ວຍຄວາມສົງສານປານີເມດຕາ ເອີ້ນໃຊ້ເອີ້ນຫາວົງທີມງານລູກຫຼານວ່າຊັ້ນ. ເຈົ້າ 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 ແມ່ນ ມາຂໍໄວ້ຂໍວ່າ. ກະຖືວ່າຂໍຂອບອົກຂອບໃຈເປັນພິເສດເດີ ທາງອີ່ພໍ່ຂ້ອຍເນາະ ເຈົ້າການເຈົ້າງານທີ່ມີຄວາມເມດຕາປານີ ເອີ້ນໃຊ້ເອີ້ນຫາວົງທີມງານລູກຫຼານມະນີຟ້າມາຮັບໃຊ້ບັນດາພີ່ໆນ້ອງໆ. ມື້ນີ້ມາບໍ່ເຕັມຊຸດພີ່ນ້ອງເນາະ ຕາມຄວາມຕ້ອງການຈາກພີ່ຈາກນ້ອງ ເຈົ້າພາບເຈົ້າການເຈົ້າງານເພິ່ນ ມື້ນີ້ເອົາມາເຄິ່ງໜຶ່ງ. ມາຊຸດນ້ອຍ ຊຸດນ້ອຍ. ມື້ນີ້ເປັນຈັ່ງໃດ ມາເຄິ່ງໜຶ່ງກະເຕັມຮ້ອຍຢູ່ພີ່ນ້ອງເອີຍ. ມື້ນີ້ໃຈເຕັມຮ້ອຍ ເຄິ່ງໜຶ່ງກະຢ່າເນາະ. ຄັນມາເຕັມວົງເວທີໃຫຍ່ ມັນຊິບໍ່ມີບ່ອນກາງພີ່ນ້ອງ. ບໍ່ມີບ່ອນກາງແນ່ນອນເນາະ. ລູກຫຼານກະບໍ່ທຳມະດາຄືກັນ ວົງໃຫຍ່ເຕີບ. ມື້ນີ້ຖືວ່າມາເປັນວົງກາງເນາະ. ຜູ້ເຮືອນຕາມໃຈຜູ້ຢູ່ ຜູ້ອູ່ຕາມໃຈຜູ້ນອນ. ຄັນບໍ່ມາກະບໍ່ໄດ້ ອີ່ພວກແກ້ວໄປ ໄປຮອດສຳນັກ ຮອດບ້ານຮອດຊ່ອງວ່າຊັ້ນ. ຜູ້ໃດໄດ້ຫາງເຄື່ອງສອງຄົນກະເອົາ ເພິ່ນວ່າ. ໂອ້ຍ ໃຈບໍ່ຮູ້ ອີ່ພໍ່ແກ້ວໄປເນາະ. ເພິ່ນວ່າເຄື່ອງບໍ່ຫຼາຍ ສີ່ຄົນກະຍັງເອົາວ່າຊັ້ນ. ມາເດີ ມາເດີ ຕາມມາ. ລູກຫຼານມາ ມາບໍ່ໄດ້ດອກ ສີ່ຄົນ ຊິໄດ້ມາເຄິ່ງໜຶ່ງວ່າຊັ້ນເນາະ. ເປັນຈັ່ງໃດກະມ່ວນຊື່ນກັນໄປພີ່ນ້ອງເອີຍ. ເຖິງຊິມາເຄິ່ງໜຶ່ງກະສອດແຈ້ງຄືກັນເນາະ. ຊ່ອຍເຊຍກັນໄປພີ່ນ້ອງເອີຍ ບໍ່ຕ້ອງທັນໜີຈາກກັນມື້ນີ້. ເອົາພຸ້ນນະພີ່ນ້ອງເອີຍ ຕາເວັນຂຶ້ນໂຕໂລພຸ້ນຈັ່ງເຊົາມື້ນີ້. ແນວໃດກະໄດ້ມາທັກທາຍສະບາຍດີກັບພີ່ກັບນ້ອງເນາະ. ລູກຫຼານມາມື້ນີ້ກະມາດ້ວຍຄວາມຮັກຄວາມແພງເນາະ. ມາຂໍກິນເຂົ້າຮ່ວມພາ ມາຂໍກິນປາຮ່ວມຖ້ວຍ ມາຂໍກິນກ້ວຍຮ່ວມຫວີ ມາຂໍກິນໝີ່ຮ່ວມກາບ ມາຂໍອາບນ້ຳຮ່ວມວັງ ພີ່ນ້ອງເອີຍ. ມາມື້ນີ້ມີແຕ່ຄວາມດີພີ່ນ້ອງເນາະ. ເພິ່ນຍັງວ່າສ້າງຄວາມດີໄວ້ ໄປໃສມາກະງາມຄອງພີ່ນ້ອງເອີຍ. ຄັນວ່າກາຍເດີ່ນບ້ານເປັນຫຍັງແລ້ວ ຊິໄດ້ກິນຕົ້ມໄກ່ເດ້. ບໍ່ກິນຕົ້ມໄກ່ກະຊິກິນໝາເພຍຕົວະ. ຈັ່ງຊັ້ນຕິພີ່ນ້ອງເອີຍ ຄັນໄດ້ຄວາມດີໄວ້ ມັນບໍ່ ເພິ່ນຍັງວ່າສ້າງຄວາມດີໄວ້ ໄປໃສມາກະດີກະຢ່າເບິດຜູ້ອັນຜູ້ດຽວນັ້ນລະເນາະ. ເອົາ ບາດນີ້ກະຊິເວົ້າໄລຍະຫ່າງບາດນີ້ເນາະ. ກະຊິເວົ້າໃຫ້ພີ່ໃຫ້ນ້ອງເຮົາ ເລື່ອງການສາມໜ້າທຳບຸນວ່າຊັ້ນ. ເຈົ້າພາບເຈົ້າການຂ້ອຍເນາະ. ມື້ນີ້ກະ ອັນໃນງານຜູ້ສ້າງນ້ຳທຳບຸນນີ້ກະຈະແມ່ນພໍ່ໃຫຍ່ແກ້ວເຮົາ ໄຊຍະລາດເນາະ ແລ້ວກະຕິດຕາມດ້ວຍແມ່ໃຫຍ່ພິມພອນ ໄຊຍະລາດວ່າຊັ້ນ. ນີ້ກະສອງເຖົ້າແກ່ເນາະ ຜູ້ເປັນພໍ່ເປັນແມ່ໃນເຮືອນໃນຊານນີ້ລະເນາະ. ກະພ້ອມທັງລູກຫຼານຍາດຕິພີ່ນ້ອງ ພ້ອມໃຈກັນສ້າງສ່ວນອຸທິດກຸສົນໃຫ້ທັງດວງວິນຍານຂອງພໍ່ໃຫຍ່ແມ່ໃຫຍ່ເຮົາເນາະ. ໄດ້ສ້າງນ້ຳທຳບຸນຂຶ້ນມານີ້ ກອງບຸນສີ່ກອງພີ່ນ້ອງເອີຍເນາະ ບໍ່ແມ່ນທຳມະດາເດ້ນີ້. ແລ້ວຕົ້ນປາສາດເຜິ້ງໜຶ່ງຫຼັງພຸ້ນຕົວະ ຫຼັງບັກໃຫຍ່ໜຶ່ງພຸ້ນນະ ຂີ້ລ້າຍໂພໂລຕົວະ ເຮັດເທີເດີເທີເດີຢູ່ເນາະ. ກອງທີໜຶ່ງນີ້ເຮັດໃຫ້ທັງພໍ່ໃຫຍ່ດີວ່າຊັ້ນ ແລະກະແມ່ໃຫຍ່ທີ ແລະນາງແດງວ່າຊັ້ນ ກອງທີໜຶ່ງເນາະ. ກອງທີສອງນີ້ຈະແມ່ນເຮັດໃຫ້ແມ່ໃຫຍ່ອັນເຮືອມບໍ່ ນີ້ລະ ຄືຊິແມ່ນນີ້ລະເນາະ. ພ້ອມວ່າ ຜາສາດເຜິ້ງໜຶ່ງຫຼັງວ່າຊັ້ນເນາະ. ແລ້ວກໍຕົ້ນທີສາມເຮັດໃຫ້ພໍ່ໃຫຍ່ໝັ້ນ ແລ້ວກໍແມ່ໃຫຍ່ທອນເນາະ. ຕົ້ນທີສີ່ນີ້ແມ່ນເຮັດໃຫ້ພໍ່ໃຫຍ່ວຽງ ແລ້ວກໍແມ່ໃຫຍ່ແພງວ່າຊັ້ນເນາະ ເຊິ່ງເປັນລູກ ເຊິ່ງເປັນພໍ່ເຖົ້າ ຫຼືວ່າແມ່ເຖົ້າ ພໍ່ໃຫຍ່ແມ່ໃຫຍ່ເນາະ ຂອງລູກຫຼານເບິດສູ່ຜູ້ສູ່ຄົນເນາະ ພ້ອມໃຈສ້າງນ້ຳທຳບຸນ ສົ່ງສ່ວນອຸທິດກຸສົນໃຫ້ເຖິງດວງວິນຍານຂອງພໍ່ໃຫຍ່ແມ່ໃຫຍ່ເຮົາ ໄປໃຫ້ເກີດດີສົມສຸກ ເມືອງສະຫວັນທາດຟ້າພຸ້ນລະເນາະ. ຄັນວ່າໄປສຸກອີ່ຫຼີກໍໃຫ້ໄດ້ສຸກ ສຸກຍິ່ງຂຶ້ນໄປພີ່ນ້ອງເອີຍ. ຄັນວ່າຕົກທຸກກໍໃຫ້ໄດ້ພົ້ນຈາກທຸກຈາກຍາກຈາກໄພເນາະ ໃຫ້ຂຶ້ນສະຫວັນເມືອງຟ້າ ເພິ່ນເປັນນາງເທບເທວະດາ ຄືເພິ່ນວ່ານັ້ນນະເນາະ. ຄືຜູ້ປາກຜູ້ເວົ້ານີ້ກໍບໍ່ເປັນປານໃດດອກເນາະ ເປັນແຕ່ຝ່າຍເວົ້າ ເວົ້າໄປພໍສົມເປັນ ພໍໄດ້ແດ່ຢູ່ວ່າຊັ້ນເນາະ. ບາດນີ້ກໍຊິບໍ່ເວົ້າຫຼາຍຢ່າງບາດນີ້ ຄັນເວົ້າຫຼາຍນີ້ມັນກໍອອກກັນຕົວໄດ້ສອງສາມຈອກ ກໍໄປທາງຫຼັງເວທີກໍໄດ້ເນາະ. ຊິໃຫ້ນຳພາຄວາມມ່ວນຄວາມຊື່ນຈາກພີ່ຈາກນ້ອງເຮົາເບິດສູ່ຜູ້ສູ່ຄົນ ບໍ່ວ່າພີ່ນ້ອງບ້ານທົ່ງບ້ານທ່າ ບ້ານປ່າຄາດອນ ມິດໝໍແຄນແຟນໝໍຂອງພີ່ນ້ອງໝໍລຳນະ. ມື້ນີ້ກ່ອນຈະຟັງຮ້ອງຟັງລຳ ພາພີ່ນ້ອງມາພົບກັບລາຍການຄອນເສີດ ເປີດໃຈກັບບັນດາພີ່ໆນ້ອງໆເຮົາ ມີຫຼາຍລົດຫຼາຍຊາດ ຫຼາຍບັນຍາກາດ ຫຼາຍຄວາມມ່ວນຄວາມຊື່ນສະຫຼັບຊັບຊ້ອນກັນໄປ. ມື້ນີ້ມີຫຼາຍນັກຮ້ອງພີ່ນ້ອງ ມີພະເອກສຽງຫອມ ຜູ້ຮ້ອງສຽງດີ ຕະຫຼົກເຮຮາ ນາງເອກເຈົ້ານ້ຳຕາ ມື້ນີ້ຊ້ຳຊິຮ້ອງຊິໄຫ້ ພີ່ນ້ອງເອີຍ. ຜູ້ໃດມັກໄຫ້ຖືຄຸກມານຳຢູ່ບໍ່ລະເນາະ? ຜູ້ໃດມັກຫົວລະຕຽມໂລດພີ່ນ້ອງເອີຍ ຕຽມຫຍັງລະວ່າຊັ້ນ ນ້ຳເດີ ຈັກໜ້ອຍແຂ້ວແຫ້ງ ມື້ນີ້ເນາະ. ມື້ນີ້ກໍຊິນຳພາພີ່ນ້ອງມາພົບກັບລາຍການຄອນເສີດມື້ນີ້ເນາະ ບຸນເລກແຫກມັງມື້ນີ້ ບ່າວສຸບິນນ້ອຍສາຍນ້ຳຂອງມື້ນີ້ ຊິມາໃຫ້ຄວາມມ່ວນຄວາມຊື່ນກັບພີ່ກັບນ້ອງບ້ານເຮົາ ນ້ອຍວອນແຟນວ່າຊັ້ນ. ໂອ້ຍ ຊິມ່ວນປານໃດກໍຈັກຊິມີຜູ້ຮັກຫຼືບໍ່ວ່າຊັ້ນ. ມາສາວບ້ານອັນ ຫົວປະກອບຂອນແກ່ນເຮົາ ຕິດຕາມດ້ວຍ ອອກພັນສາຊິມາແຕ່ງວ່າຊັ້ນເນາະ. ຕິດຕາມດ້ວຍນາງເອກນ້ອຍບາດນີ້ ສາວເກສອນ ສີສະຫວ່າງວົງ ຊິມາໃຫ້ຄວາມມ່ວນຄວາມຊື່ນກັບພີ່ກັບນ້ອງເຮົາ ສອງຜົນງານຊ້ອນຄືກັນອີກພີ່ນ້ອງເອີຍ ຜົວເຜີເຈີກັນວ່າຊັ້ນ. ຕິດຕາມດ້ວຍກອດໝອນຂ້າງບາດນີ້ ຂໍຮອຍຍິ້ມຫວານໆ ປະສານສຽງມືສົດໆ ຕ້ອນຮັບເດີພີ່ນ້ອງ ບາດນີ້. ກະອອກພັນສາ ສັນຍາໄວ້ ເປັນຈັ່ງໃດກະຊິເຕັມ ດີພໍ່ແມ່ພີ່ນ້ອງບ້ານຫົວປະກອນເບິດສູ່ຜູ້ສູ່ຄົນເນາະ. ລາດສະວິນມາມື້ນີ້ກໍບໍ່ມີຫຍັງມາຝາກມາຕ້ອນ ມີແຕ່ສຽງກັບສຽງອຳມາສະໜອງ. ຂໍຝາກຊື່ຝາກສຽງລາດສະວິນໜ້ອຍເດີ ຮັກໜ້ອຍ ຂໍໃຫ້ຮັກນານໆ ພິເສດໜ້ອຍ ໃກ້ຊິດມິດໃກ້ຄຽງ ບ້ານທົ່ງບ້ານປ່າ ບ້ານປ່າບໍ່ມີດອນເຮົາ ບັດນີ້ອາດຈະໄດ້ນ້ອງດາ ມາເຫັນພີ່ນ້ອງຫົວປະກອນ ດີໃຈຫຼາຍບໍ່? ດີໃຈຫຼາຍເນາະ. ສ່ວນສາວເກສອນເອງກໍກາບສະບາຍດີພໍ່ແມ່ພີ່ນ້ອງຊາວບ້ານຫົວປະກອນເຮົາເບິດສູ່ຜູ້ສູ່ຄົນເນາະ. ເກສອນເອງກໍເປັນນັກຮ້ອງນ້ອງໃໝ່ ກຳລັງຝຶກໃໝ່ ຖ້າຜິດພາດປະການໃດກໍຂໍໂທດຂໍອະໄພ. ວັນນີ້ໄປພົບກັບເກສອນເອງກັບອ້າຍສະວິນໃນຊ່ວງໝໍລຳເລື່ອງຕໍ່ກ່ອນເດີ. ທ້າຍສຸດກໍບໍ່ມີຫຼາຍ ມີແຕ່ຄຳວ່າ ສະບາຍດີ. ຂໍສຽງແດ່ພີ່ນ້ອງ ຂໍສຽງສວດໆ ໃນຈັກບາດພີ່ນ້ອງ. ໂອ້ຍ ສະມາສຽງດັງເດ້ ບໍ່ແມ່ນທຳມະດາເດີ ຂະໜາດບ້ານນ້ອຍໆ ເດ້ນີ້. ດັງບ້ານວ່າຊັ້ນ ບ້ານໃຫຍ່ຊື່ໆ ຂໍສຽງແດ່ວ່າຊັ້ນ ນາງແກ່ຂີ້ດັງເຊີ. ໂອ້ຍ ຈະເປັນໂພດເປັນໂພງກໍຍັງວ່າເນາະ. ອັນນີ້ບ້ານເຮົານີ້ມັກມ່ວນມັກຊື່ນເປັນຕາໄລອີ່ຫຼີພີ່ນ້ອງເອີຍ. ເຈົ້າ ເຈົ້າ ໂອ້ ສາວແດ່ບ້ານນາວ່າຊັ້ນ ລາວວ່າສາວແດ່ບ້ານອັນ ຫົວປະຂໍຂອນແກ່ນນີ້ຊັ້ນ. ໂອ້ຍ ສະນັ້ນຄັນວ່າ ມາເຫັນພີ່ເຫັນນ້ອງບ້ານເຮົາ ໂອ້ຍ ດີອົກດີໃຈພີ່ນ້ອງເອີຍເນາະ ໄດ້ມາທັກທາຍສະບາຍດີກັບພີ່ກັບນ້ອງບ້ານເຮົາ. ຢ້ານບໍ່ໄດ້ມາຫົວປະຂໍຂອນແກ່ນ ຫົວໃຈຊິຂາດກໍຍັງວ່າ. ໂອ້ຍ ມາເຫັນພີ່ເຫັນນ້ອງ ສົມວ່າຈະໄດ້ລູກຫຼານຂອງທີມງານ ລູກຫຼານເປັນຝ່າຍດີເນາະ. ຍັງເສຍດາຍຢູ່ພີ່ນ້ອງເອີຍ ມາບໍ່ເບິດທີມຍັງວ່າ. ໂອ້ຍ ເອົາມາກໍດອກແຄ່ ມາເຄິ່ງດຽວກໍຍັງມາວ່າຊິວ່າ ນ້ອຍເຄິ່ງດຽວກໍຢ່າຫົວມັນເຖາະເນາະພີ່ນ້ອງເນາະ. ເຄິ່ງດຽວກໍເບິດຄືນສະແຈ້ງຄືກັນນັ້ນລະ. ເປັນຈັ່ງໃດກໍຢູ່ນຳກັນຈົນສອດແຈ້ງພີ່ນ້ອງເອີຍ. ເຖິງຊິມາຜົມນ້ອຍກໍຢ່າຫົວມັນ ແຕ່ໃຈໃຫຍ່ຢູ່ດອກວ່າຊັ້ນ. ມື້ນີ້ຕ້ອງມ່ວນຕ້ອງຊື່ນກັນເອົາຈົນສອດແຈ້ງພຸ້ນນະພີ່ນ້ອງເນາະ. ໂອ້ຍ ເອົາເງິນນຳຫົວໜ້າເພິ່ນກ່ອນ ຢູ່ດີມີແຮງ ຢູ່ແດງມີເດີ. ໂອ້ ບ້ານຫົວປະຂໍ ກໍລະວ່າຫົວປະເຂັງຊະເນາະ. ໂອ້ຍ ຈັກຊິໄດ້ ເອົາ ບັດນີ້ກໍຊິບໍ່ໄລຍະຫ່າງບັດນີ້ເນາະ ວ່າຊິນຳພາພີ່ນ້ອງມາພົບກັບນັກຮ້ອງຄົນຕໍ່ໄປອີກ ນັກຮ້ອງຫຼາຍໆຕົວ ຂະໜາດເອົາມາເຄິ່ງດຽວເດ້ນີ້ ຍັງກອງເອເລຢູ່ຈັງວ່າ ຈັກຊິເບິດຫຼືບໍ່ເບິດຄືນນີ້ເນາະ. ຊິໃຫ້ພີ່ນ້ອງພົບກັບບ່າວສີສະໝຸດ ບາດນີ້ຊິມາກົງບົນກັບເຊັ່ນກັບພີ່ກັບນ້ອງບ້ານເຮົາ ສອງຜົນງານຄືກັນພີ່ນ້ອງເອີຍເນາະ. ຜົນງານແລກແຮກໝານນີ້ ເຂົາຈະມາໃຫ້ກົງບົນກັບເຊັ່ນກັບພີ່ກັບນ້ອງບ້ານເຮົາ ເລີກຢ່າລາແຟນ ບາດນີ້ ມັນຍາກມັນຊາຫຼາຍວ່າຊັ້ນ ຢູ່ຜູ້ດຽວແທ້ໆ. ຕິດຕາມດ້ວຍ ວອນສາວນາໄຊ ບາດນີ້ ຂໍສຽງຕົບມືສວດໆ ຕ້ອນຮັບບ່າວສີສະໝຸດແດ່ພີ່ນ້ອງ. ໃຫ້ເລືອກຄົນລຳໃຈ ຄືນ້ອງອ້າຍບໍ່ຫັນ ລາກ່ອນເດີລຸງຄຳ ຜູ້ມີໃຈຄົນດຽວ ທ່ຽວ ແຕ່ຜູ້ຊາຍດອກເດ້ນາງ ໂອ້ຍ ເດີນາງ ເອົາມາມ່ວນໃສ່ກັນພີ່ນ້ອງເຮົາບາດ. ເອົາປາກຕ້ອງໄປທາງນັ້ນ ເອົາຈ້າ ບາດນີ້ທາງແດນເຊີ. ກັນ ມາຢ້ຽມເບິ່ງກິນດິນແດນ ຢູ່ນຳກັນວຽງຈັນ ຢາກຜູກພັນກັບນ້ອງ ສາວໄທ ໃຜໄປກໍບໍ່ເຄີຍເມືອ ເຖິງເຂົາເດີນທາງໄດ້ ລູກຫຼານແກ້ວ ແກ້ວທີ່ຍັງຕັກດີ ວ່າໃຫ້ຄົງໂຊກດີ ບໍ່ມີຫຍັງທີ່ມາເປັນໃຈ. ພີ່ນ້ອງຊາວບ້ານບົວປະກອບທຸກຄົນ ຫຼືວ່າຊິເປັນທາງອັນພິເສດຫຼ້າສຸດ ຄືເຈົ້າພາບໃຫຍ່ໃຈດີເພິ່ນເດີ ນີ້ເດີ ຂອບອົກຂອບໃຈ ຂອບຄຸນ ຂອບຄຸນເປັນພິເສດພິເສດເນາະ ຂໍໃຫ້ມີອາຍຸໝັ້ນຄົງຍືນກັນແລ້ວກັນເດີ. ທາງຜູ້ຂ້າເອງ ໂອ້ຍ ດີສົມມຸດໃຈ ໄປຮັບໃຊ້ຫຼາຍໝ່ອງຫຼາຍບ່ອນ ເມື່ອຄືນກໍໄປຮັບໃຊ້ທາງອັນພີ່ນ້ອງເຮົາ ຢູ່ທີ່ເມືອງປາກເຊເນາະ. ໄປຮັບໃຊ້ງານສົບອາຈານໃຫຍ່ເພິ່ນ. ເວົ້າຫຼາຍໃຫ້ທາງພີ່ນ້ອງເຮົາເນາະ ຂໍຝາກເນື້ອຝາກກາຍເດີ ຝາກຈິດຝາກໃຈໄວ້ອ້ອມກອດເດີທຸກໆຄົນ. ຝາກຕ້ອນໃຫ້ທາງອັນນັກຮ້ອງຄົນຕໍ່ໄປເດີ ບັດນີ້ເລີ່ມຊິທາງພິທີກອນຫຼາກຫຼາຍເວທີເນາະ ຈົ່ງພົບພໍ້ກັບພວກຂ້າໃນເລື່ອງລຳເລື່ອງຕໍ່ກ່ອນ. ຂໍຂອບໃຈເນາະ. ໂອ້ຍ ນັກຮ້ອງເອີຍ ນ້ຳແຕກນ້ຳແດງ ເປັນຫຍັງວະ ຄັນຄືຫວ່າງສອງສາມມື້ວ່າຊັ້ນ ໂອ້ຍ ພີ່ນ້ອງເອີຍ ນັກຮ້ອງຈົນບໍ່ອາບນ້ຳ ກໍຍັງວ່າ 4 ຄູນ 6 ຕະຫຼອດ. ໂອ້ຍ ມັນເຢັນກໍເຢັນໂພດ ເຢັນໂພດ ກໍຍັງວ່າ ດົນຕີນີ້ສາມມື້ອາບນ້ຳເທື່ອໜຶ່ງ ຍັງວ່າ ໂອ້ຍ ຈະແມ່ນໂພດ ບໍ່ແມ່ນແພງນ້ຳດອກ ພີ່ນ້ອງ ອາບນ້ຳບໍ່ໄດ້ ພໍແຕ່ເລຂາລົງໜ້ອຍໜຶ່ງກໍບໍ່ແຫ້ງ ກໍຫົດເບິດ ຍັງວ່າ ເຈົ້າຂອງລະໂພດ ບໍ່ແນວອື່ນດອກ ບາງຄົນຊິເຂົ້າໃຈຜິດເລີຍ ວ່າຊັ້ນນັ້ນ ໂພດບໍ່ນັ້ນເນາະ. ກໍຂໍຂອບອົກຂອບໃຈເນາະ ນຳບັນດາພີ່ໆນ້ອງໆບ້ານເຮົາ ຊ່ວຍຊຸມຊ່ວຍເຊຍກັນເດີ ມື້ນີ້ແນວໃດກໍບໍ່ພັດໜີຈາກກັນ ພີ່ນ້ອງເອີຍເນາະ. ກໍຂໍຂອບອົກຂອບໃຈອີກທັງເຈົ້າພາບໃຫຍ່ໃຈດີວ່າຊັ້ນ ໂອ້ຍ ອີ່ພໍ່ແກ້ວກັບອີ່ແມ່ພິມພອນເນາະ ມີຄວາມເມດຕາປານີ ເອີ້ນໃສ່ເອີ້ນຫາເປັນພິເສດພິເສດເນາະ. ກໍຂໍອວຍໄຊໃຫ້ພອນຢູ່ດີມີແຮງ ສຸຂະພາບເຂັ້ມແຂງເດີ ພໍ່ເອີຍແມ່ເອີຍເນາະ ໃຫ້ເປັນຮົ່ມໂພຮົ່ມໄຊແກ່ລູກແກ່ຫຼານເດີ ມາຍາມໃດກໍພໍຄືເກົ່າ ສ່ຳນີ້ລະ ບໍ່ໃຫ້ເຖົ້າຈັກເທື່ອ. ເພິ່ນໃຫ້ມາຫຼັງເວທີນີ້ວ່າຊັ້ນ ເບຍລັງໜຶ່ງວ່າຊັ້ນ ພິເສດວ່າຊັ້ນ 200,000 ກີບພຸ້ນນະ ພີ່ນ້ອງເອີຍ. ນີ້ວ່າສ່ຳນີ້ໄດ໋ນີ້ ເຈົ້າເພິ່ນຈະມາອີກເດ້ນີ້. ໝໍລຳນີ້ຢ້ານກ້າວໜ້າໜຶ່ງຖອຍທັງສາມຢູ່ດອກ ກໍຈັ່ງວ່າ ໂອ້ຍ ຂ້ອຍອີ່ຕົນເຈົ້າຂອງເດ້ ກໍຈັ່ງວ່າ ກໍຂໍຂອບອົກຄວາມກິນຄວາມຢາກອີກນະ. ໂອ້ຍ ບໍ່ທຳມະດາ ອີ່ພໍ່ອີ່ແມ່ຂ້ອຍ ຢ້ານແຕ່ລູກຫຼານອຶດຫິວວ່າຊັ້ນ ມາກໍຕ້ອນຮັບຂັບສູ້ວ່າຊັ້ນ. ໂອ້ຍ ທັງຜູ້ປາກຜູ້ເວົ້ານີ້ກິນຈົນສະບືຕີກໍຍັງວ່າ ໂອ້ ເລື່ອງຄວາມກິນນີ້ ໂອ້ຍ ເປັນໃຫຍ່ຕົວະ. ຄັນບໍ່ສະບືບໍ່ຕີນີ້ບໍ່ເຊົາຕົວະ ຈະມາຈ່ອຍຂຶ້ນ ຈ່ອຍຂຶ້ນຊຸມື້ ຢ້ານແຕ່ສູ້ນຳເຂົາບໍ່ໄດ້ດອກ. ຢ້ານວ່າອອກມາມັນເປັນອຶ່ງຢືນຢູ່ວ່າເນາະ. ກໍຂໍຂອບຄຸນໃຈເປັນພິເສດເດີແມ່ເດີ ພໍ່ເດີ. ມື້ອື່ນນີ້ຢືມແດ່ເດີເຂກເດີພໍ່ເດີ. ເອົາມາຫຍັງເນາະເຂກ ວ່າຊິວ່າພວກທ້າວເອີຍ ວ່າຊັ້ນ ເອົາມາໃສ່ເຄື່ອງຢູ່ຂອງກິນນະ ມັນຫຼາຍໂພດໂລ. ເອົາມາກິນຢູ່ບ້ານຢູ່ຊ່ອງ ມັກເນາະ. ເອົາ ບັດນີ້ກໍຊິເວົ້າຫຼາຍຢ່າງບັດນີ້ເນາະ ເວົ້າຫຼາຍກໍຢ້ານບັດນີ້ ອ່ານລົງຜາໜ້າສາວ ໜາວບໍ່ໜາວ ກໍຍາມຢູ່ຍາມຍ່າງ ຄືຈັ່ງຊີ້ລະເນາະ. ບັດນີ້ຊິໃຫ້ຄວາມມ່ວນຄວາມຊື່ນກັບພີ່ກັບນ້ອງບ້ານເຮົາ ສະຫຼັບຊັບຊ້ອນກັນໄປເລື້ອຍໆເນາະ. ມີນັກຮ້ອງຍິງ ນັກຮ້ອງຊາຍວ່າຊັ້ນ. ໂອ້ຍ ຈັກໜ້ອຍມີຮອດນັກຮ້ອງກະເທີຍພຸ້ນນະ. ມັນທຳມະດາເດ້ ວົງຂ້ອຍພີ່ນ້ອງເອີຍ ມີຮອດທອມພຸ້ນ ບໍ່ແມ່ນຊິມີກະເທີຍຢູ່ເດ້ ມີເບິດຄູ່ອັນຄູ່ຢ່າງ ມາຈາກຄົບວົງຈອນຈັ່ງວ່າ. ບັດນີ້ໃສ່ຄວາມມ່ວນຄວາມຊື່ນກັບພີ່ກັບນ້ອງເນາະ. ໄອ້ໜຸ່ມສຽງອ່ອນ ບ່າວຂາວພອນ ບັດນີ້ຊິມາໃຫ້ຄວາມມ່ວນຄວາມຊື່ນກັບພີ່ກັບນ້ອງບ້ານເຮົາ ອຸ້ມລູກຕາມເມຍວ່າຊັ້ນ. ຂ້ອຍຢ້ານບໍ່ພໍ້ງ່າຍດອກ ຄັນອຸ້ມເມຍຫາລູກຊິພໍ້ໄວຢູ່ ຂ້ອຍວ່າເນາະ. ຕິດຕາມດ້ວຍມັກເມຍເຂົາວ່າຊັ້ນ. ໂອ້ຍ ເປັນຕາຖືກໄມ້ 48 ຢູ່ດອກ. ບັດນີ້ຊິໃຫ້ພີ່ນ້ອງພົບກັບສາວແນຕຕີ້ອີກສອງຜົນງານຄືກັນພີ່ນ້ອງເອີຍ. ສະຖານະໝໍລຳເນາະ ພະທາດຫຼວງວ່າຊັ້ນ. ສີ່ຜົນງານ ບັດນີ້ໃສ່ຄວາມມ່ວນຄວາມຊື່ນກັບພີ່ກັບນ້ອງບ້ານເຮົາ ສ່ຳຊິຢູ່ ສ່ຳຊິຍອດດ້ານໜ້າເວທີພີ່ນ້ອງເອີຍ. ຜູ້ແສບຜູ້ສາວ ຜູ້ບ່າວຜູ້ແວວ ຜູ້ລູກຜູ້ເມຍກໍເຊຍໄດ້ພີ່ນ້ອງເອີຍ. ຫາງເຄື່ອງເຮົາມີແຕ່ຜູ້ແສບຜູ້ສາວມື້ນີ້ ອັນແມ່ຮ້າງນາງໝ້າຍກໍບໍ່ມີດອກມື້ນີ້ ມີແຕ່ຜູ້ສາວເບິດກ້ຽງຫ້ອຍ ມີແຕ່ຜູ້ກຸກຂາວໆມື້ນີ້ ຂາແດງໆ ຂ້ອຍປາວ່າຟືນເຂົ້າເຕົາຢູ່ບ້ານ. ເອົາ ຕິດຕາມພົບກັບບ່າວຂາວພອນມື້ນີ້ກັບສາວແນຕຕີ້ ສວດໆ ໃນຈັງຫວັດພີ່ນ້ອງ. ເອົາຍາວນະ ຍາວເດີ. ກັບພີ່ນ້ອງຊາວບ້ານເຮົາກໍວ່າເດີ ໃກ້ຕອນ 2 ໂມງ 3 ໂມງ ອ້າຍສະດຸ້ງລຸກຂຶ້ນພາວະນາ ຍົກມືຂຶ້ນໄປຫາເທວະດາ ຊ່ວຍລູກແດ່ນາ ເຫັນເມດຕາ ຄວນເປັນລູກເອົາຫອມແກ້ມອ້າຍ ມາສ້າງມາລ້ຽງລູກຊ່ອຍອ້າຍ ເມຍບໍ່ຢູ່ຄວນໃຈລຳ ຊິສ້າງລູກຊາຍຜູ້ນ້ອຍມາ ເຮົາເອີຍເຄີຍມີປາກກ່ອນ ເຮົາເອີຍເຄີຍມີປາກກ່ອນ ຊາດທີ່ມັນຈັ່ງນອນ ຈັ່ງນອນທ່ຽວໃສ່ຢູ່ບໍ່ເຊົາ ແລງແລງເຊົາລູກເຮົາເອົາຄະນິງຫາ ກັບມາສ້າງເມຍແທນ ທີ່ຜົວຍັງລໍ ໃຫ້ແມ່ເຖົ້າເດີ ອັນລູກສາວມານີ້ ເອົາໄປສຳລັບເຈົ້າຂອງເພງມານີ້ ຂໍສຽງຄົນມັກມ່ວນແດ່ ໂອ້ຍ ນ້ອງສາວຂ້ອຍມີຄວາມສຸກສົມງາມ ພິເສດໃຫ້ຜູ້ວ່າເສື້ອຂາວ ຫຼື ເສື້ອຂາວໜ້າໝໍລຳ ໂອ້ ພິເສດໃຫ້ຜູ້ວ່າຄຳແພງ ສີຈະເລີນ ພິເສດກະພິເສດເຈ້ເຫຼົາ ຢູ່ໃສເນາະເຈ້ເຫຼົາຂ້ອຍ ໂອ້ຍ ຢູ່ກາງຢູ່ໃສຂ້ອຍ ຕາມເມືອລະຄົນມີກະດຳ ຕາມມາໃນເຮືອນກໍຄືງາມຕາ ວ່າທີ່ແມ່ບ່າວກະບໍ່ເຫັນໃຈ ເປັນສິລະປິນ ຝາກຊີວິດໄປກັບໃຜ ດິນລົນລຳບາກຍາກໄຮ້ ຍັງໄປນອນໄປກັບລົດໝໍ. ອາຈານພີ່ນ້ອງເຈົ້າ ຜູ້ບ່າວຄຳແພງ ສີຈະເລີນ ເຂົາກໍມາເຮັດຄັກເນາະ ພິເສດ ພິເສດ ອີພໍ່ແກ່ນໄປຢູ່ໃສເນາະ ພໍ່ແກ່ນໄປຄືບໍ່ມາໜ້າເວທີມື້ນີ້. ແມ່ອ້າຍຮັບບໍ່ໄດ້ ສະໃພ້ເປັນກິນລຳເກ ສະສີດ້ວຍຕາມກຳເລື່ອງ ເພິ່ນກະເສຍບໍ່ມີເທື່ອພໍ ຄືເຫັນເຈົ້າ ຫົວໃຈເກັບອອກ ສາຍຕາບໍ່ຫຼອກ ມີແຕ່ຄວາມບອກກັບຊີວິດຫຼາຍວັນ. ມື້ໃດໂຊກເຂົ້າບ້ານ ສາວຫາເຈົ້າ ບໍ່ໄດ້ບໍ່ມີ ໄປຢືນຢູ່ບົນເວທີ ລອງໃສ່ນ້ຳກິນ ສົ່ງສຽງຂັບຮ້ອງ ບາງວັນກໍມີເປັນຄະນະອື່ນ ເປັນທີ່ລົດພາ ຄວາມຮູ້ສຶກຢາກເຈີສະຖານ ນ້ຳຕາໄຫຼຜ່ານ ບາດຕອກຫົວໃຈ. ໂອ້ຍ ອາກາດດີ ລົດບໍ່ໄໝ້ ລົດຈັກໜ່ອຍເດີ ຫາໃສ່ນ້ຳບໍ່ທັນ ເກສັກຕາຍບໍ່ຄືໄວ້ຕະຫຼອດແຫຼະ. ອາຈານພີ່ນ້ອງເຈົ້າ ເ ເອົາ ຂໍສຽງຕົບມືດັງໆ ແດ່ພີ່ນ້ອງ. ສາວແຫຼ້ບ້ານນາບໍ່? ສາວແຫຼ້ບ້ານນາ. ໂອ້ຍ ໂອ້ຍ ເອົາ ໃຫ້ຝາກຊື່ຝາກສຽງເດີພີ່ນ້ອງເດີ. ຜູ້ຂ້າບ່າວຄຳພອນເນາະ ມາມື້ນີ້ກໍບໍ່ມີຫຍັງມາຝາກມາຕ້ອນ ມີແຕ່ສຽງຮ້ອງສຽງລຳຝາກພີ່ຝາກນ້ອງເດີ. ພິເສດສຸດກໍຊິເປັນທັງພີ່ນ້ອງທັງບ້ານຫົວກົກຂໍ້ເນາະ ພີ່ນ້ອງເນາະ ບ້ານໃກ້ຊິດຕິດແທດ ບ້ານໃກ້ເຮືອນຄຽງວ່າຊັ້ນເນາະ. ເອົາ ຊ່ວຍເສີບຊ່ວຍເຊຍກັນໄວ້ພີ່ນ້ອງເນາະ ເປັນນ້ອງໃໝ່ໃນວົງການເດີພີ່ນ້ອງເດີເນາະ. ເອົາ ມອບໃຫ້ ສຸກສະບາຍດີອີ່ພໍ່ອີ່ແມ່ ຊາວບ້ານຫົວປາຄໍ່ນ້ອຍເບິດສູ່ຄູ່ສູ່ຄົນເນາະ. ກະຊິບໍ່ວ່າຫຍັງຫຼາຍດອກ ແມ່ຟ້າວເຂົ້າລຳເລື່ອງ ອີ່ແມ່ໃຫຍ່ເພິ່ນຢູ່ເຮືອນ ເພິ່ນມາຟ້າວລຳເລື່ອງເລີກລະເພິ່ນມາ. ທ້າຍສຸດກະຊິບໍ່ວ່າຫຍັງຫຼາຍ ຊິໄປພົບພໍ້ກັບນັກຮ້ອງຄູ່ຕໍ່ໄປເດີ. ສະບາຍດີ. ກໍຖືວ່າຝາກຕ້ອນໃຫ້ເນາະ ບັນດາພີ່ໆນ້ອງໆບ້ານເຮົາ. ໂອ້ຍ ຜູ້ລະສີ່ຜົນງານຊ້ອນວ່າຊັ້ນ ຄູ່ໜຶ່ງ ຄູ່ໜຶ່ງວ່າຊັ້ນ ສ່ຳຊິໂຍ ສ່ຳຊິຍ້ອນເນາະ ທາງໜ້າເວທີມື້ນີ້. ເອົາ ຄັນບັນດາພີ່ນ້ອງເອີຍ ຕາເວັນຂຶ້ນຍາມໃດຈະເຊົາຍາມນັ້ນມື້ນີ້ເນາະ. ຢ້ານແຕ່ພີ່ນ້ອງເຮົານັ້ນລະ ເມືອປາ ແນວໃດກໍບໍ່ພັນ ຫຼືເມືອໜີຈາກກັນເດີມື້ນີ້. ເອົາ ພຸ້ນລະພີ່ນ້ອງເອີຍ ສ່ຳວ່າ 6 7 ໂມງພຸ້ນລະ ຈັ່ງເຊົາມື້ນີ້ເນາະ. ແນວໃດກໍຊ່ວຍຊົມຊ່ວຍເຊຍກັນໄປເນາະ. ຖ້າພີ່ນ້ອງບ້ານເຮົາບໍ່ອຸດໜູນອຸ້ມຊູ ອຸປະຖຳຄ້ຳຊູ ວົງທີມງານລູກຫຼານ ອາດຊິບໍ່ດັງພໍພີ່ນ້ອງເອີຍ. ແນວໃດກໍຝາກເນື້ອຝາກຕົວນຳພີ່ນຳນ້ອງບ້ານເຮົາ ຊ່ວຍຊົມຊ່ວຍເຊຍກັນໄປເນາະ. ເອົາ ຈົນຮອດຊອດແຈ້ງພຸ້ນລະພີ່ນ້ອງເອີຍ. ຖ້າຜິດພາດປະການໃດກໍຂໍອະໂຫສິເດີນຳພີ່ນຳນ້ອງເນາະ. ທຳມະດາລະຄົນເຮົາມີຜິດມີພາດເນາະ. ນັກປາດຍັງຮູ້ຜິດ ບັນດິດກໍຍັງຮູ້ພາດ. ພາສາຫຍັງນັກຮ້ອງຜູ້ນ້ອຍໆເນາະ. ປະກາດ ແຮ່ງຄວາມຜິດພາດແຮ່ງຫຼາຍພີ່ນ້ອງເອີຍ. ປະກາດຫາຊາວບຶງເຂົ້າມາຫຼັງເວທີເດີ ຊາວບຶງ. ບຶງເອີຍ ບຶງເອີຍ. ໂອ້ຍ ໄປໃສລະ ຄືບໍ່ຈັກເຂົ້າຄໍເຂົ້າແລງ. ໂອ້ຍ ສຳຄັນຕົວະ. ອັນນີ້ຜູ້ແຊບຜູ້ສາວແລ້ວ. ບັດນີ້ກໍຊິເວົ້າໄລຍະຫ່າງບັດນີ້ພີ່ນ້ອງເອີຍເນາະ. ເອົາກັນຊະພວກຮ້ອນ ຟ້ອນກັນພວກເມົານີ້ລະ. ຄັນເຊົາເມົາແລ້ວກໍເຊົາຢາກຟ້ອນ. ເອົາ ພີ່ນ້ອງເຮົາໄດ້ມ່ວນໄດ້ຊື່ນກັນ ສະຫຼັບຊັບຊ້ອນກັນໄປເລື້ອຍໆເນາະ. ບັດນີ້ຊິນຳພາພີ່ນ້ອງມາພົບກັບລູກກັບບ້ານ ບ້ານກັບສວນເດີບັດນີ້ພີ່ນ້ອງເອີຍ. ເຂົາຄົນນີ້ຜູ້ໃດເນາະ ວ່າຊັ້ນ. ແນ່ ເສຍບຸນນຳມາແລ້ວບັດນີ້. ໂອ້ຍ ເອົ້າ ໂອ້ຍ ຢາກໄດ້ຢູ່ໃດແມງມ້າ. ໂອ້ ອ້ອຍຢູ່ດີມີແຮງເດີ ແຕ່ເຂົ້າໄປນຳກັນຜູ້ໃດເດ ບໍ່ເຄີຍປະລະເລີຍກັນ. ເຈົ້າ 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 ເສຍບຸນນຳວ່າຊັ້ນ. ໂອ້ຍ ໃຫ້ຢູ່ດີມີແຮງເດີ ສຸຂະພາບເຂັ້ມແຂງ ອາຍຸໝັ້ນຂວັນຍືນ. ປີໃໝ່ມານີ້ ຄວາມເຈັບຢ່າໄດ້ ຄວາມໄຂ້ຢ່າໃຫ້ມີ ໃຫ້ຢູ່ດີມີແຮງຄືເກົ່າເນາະ. ໃຫ້ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍ ຖືກຫວຍສູ່ງວດສູ່ງວດ. ເພິ່ນມາອຸປະຖຳຄ້ຳຊູນີ້ ມາໃຫ້ອີກນີ້ 50,000 ພຸ້ນຕົວະນີ້ ບໍ່ແມ່ນທຳມະດາຕົວະ ເສຍບຸນນຳນີ້. ປີໃໝ່ມານີ້ ໃຫ້ໂຊກໃຫ້ໝານທຸກຜູ້ທຸກຄົນເດີ ພີ່ນ້ອງບ້ານເຮົາເນາະ. ຜູ້ໃດບໍ່ທັນໄດ້ຄູ່ໄດ້ຄີງ ໃຫ້ໄດ້ເດີ ປີໃໝ່ມານີ້ເນາະ. ຜູ້ໃດແລ້ວກໍໃຫ້ໄດ້ສອງໄດ້ສາມ. ໂອ້ຍ ບອກໄປແຕ່ຖືກໄມ້ 18 ໂລກໍຍັງວ່າເນາະ. ຄັນມີໂອກາດໄດ້ເອົາໂລດ ແຕ່ຜູ້ປາກຜູ້ເວົ້ານີ້ຍັງບໍ່ໄດ້ນຳໝູ່ເດ້ນີ້ ຍັງບ່າວເດ້ນີ້. ເມຍບໍ່ມີນຳໝູ່ ຍັງວ່າເປັນຕາອີ່ຕົນເຈົ້າຂອງຢູ່ດອກ ຂີ້ຮ້າຍບໍ່ຮູ້ ຍັງວ່າ. ເຈົ້າ ເຈົ້າ ໂອ້ຍ ຈະແມ່ນນີ້ ຜູ້ບ່າວນີ້ໃຈຮ້ອນບໍ່ຮູ້ຕົວະ. ບັດນີ້ຊິໃຫ້ພີ່ນ້ອງພົບກັບນັກຮ້ອງລູກກັບບ້ານ ບ້ານກັບສວນ ບັດນີ້ ຊົມເຊຍກັນເດີພີ່ນ້ອງເດີ. ພະເອກດາວດວງໃໝ່ຂວັນໃຈບ້ານຫົວມະຂໍຂອນແກ່ນເຮົານີ້ນາ ບັດນີ້ ເປັນລູກສິດລູກຫາກັບຜູ້ຂ້າ ສ້າງມາກັບມືໃໝ່ໆໝາດໆ ພີ່ນ້ອງເອີຍເນາະ. ຊິໃຫ້ພີ່ໃຫ້ນ້ອງເຮົາໄດ້ພົບໄດ້ພໍ້ກັບເຂົາບັດນີ້ ພີ່ນ້ອງກໍຊິວ່າແມ່ນໃຜເນາະ ພະເອກດາວດວງໃໝ່ ຂວັນໃຈບ້ານຫົວມະຂໍຂອນແກ່ນເຮົານີ້ນາ ບັດນີ້ ຊິໝາຍຄວາມມ່ວນຄວາມຊື່ນກັບພີ່ກັບນ້ອງບ້ານເຮົາ ກໍແລ້ວແຕ່ວ່າຊັ້ນ. ອີຫຍັງກໍຢ່າວ່າຊັ້ນ ກໍແລ້ວແຕ່ໄປໂລດ ສະບາຍ ພະເອກນ້ອຍໆໄປເນາະ. ຕິດຕາມດ້ວຍສົ່ງນ້ອງຮຽນຄູບັດນີ້ ຜົນງານທີສອງບັດນີ້ ພົບກັບນາງເອກສາວສົມດີໆ ສີສະຫວ່າງ ບັດນີ້ ໝາຍຄວາມມ່ວນຄວາມຊື່ນ ຜົວມາວ່າຊັ້ນ ແນ່ຊັ້ນຕິ ຄັນຜົວມາມັນບໍ່ໄດ້ຊົມໄດ້ເຊຍ. ແນວໃດກໍຊົມກໍເຊຍ ຢ່າຊິຢ້ານຜົວຢ້ານເມຍກໍຕ້ອງ ພີ່ນ້ອງເອີຍ ເຊຍກັນໂລດມື້ນີ້ເນາະ. ຕິດຕາມດ້ວຍ ຕໍ່ລົງໄດ້ບໍ່ວ່າຊັ້ນ ຕໍ່ລົງອາດຈະແຕກກັນເອົາ ຫຼາຍໆໂລດເນາະ. ເອົາ ບັດນີ້ຂໍຍິ້ມອັນຫວານໆ ປະສານສຽງຕົບມື ຊວດໆ ຕ້ອນຮັບພະເອກດາວດວງໃໝ່ເດີພີ່ນ້ອງ. ໝໍລຳໂບຮານ ການບົດບາດທັນສະໄໝ ກໍແລ້ວແຕ່ຕາມໃຈ ໃຫ້ທຸກຢ່າງບໍ່ຂວັນເຈົ້າ ວາສະໜາເຮົາ ໄປຖືກໄປທາງສະບາຍບໍ່ ອ້າຍຄົນດຽວ ບອກໄດ້ສາມຄຳ ກໍແລ້ວແຕ່. ເອົາ ເອົາມາ. ຂໍເຊີນທີມງານເຮືອນແພເຮົາເດີ. ເປັນພິເສດ ພິເສດໃຊ່ໄໝ? ສາວແຫຼບ້ານນາ. ເອົາ ຂາຍພິເສດເພິ່ນຂໍມາເດີ. ຈັກໜ້ອຍຈະໄດ້ພໍ້ນັກຮ້ອງຄູ່ຕໍ່ໄປ. ລອງຊ່ອຍກັນເດີ ເດີ. ໄດ້ມາພົບຄົນງາມ ຊື່ສາວແຫຼ ໂອ້ ສາວແຫຼບ້ານນາ ຕາຫວານ ໄດ້ພົບແມ່ສຸພັນ ສຸສຳລານ ພົບມາສາບາ ສາມັກຄີ ໂອ້ ສາວແຫຼບ້ານນາ ກໍສວຍ ກັບພະຈັນວັນເພັນ ພ້ອມເປັນສີ ອ້າຍປາກຄັກນ້ອງ ກັບໄປຕີ ໂອ້ ສາວແຫຼບ້ານນາ ໄດ້ເຫັນໃຈ ອ້າຍຊິຈາກບ້ານນາ ມາຫານ້ອງ ມາປະກອບຄວາມຫາ ໃຫ້ສົດໃສ ຢ້ານແຕ່ນ້ອງຄົນດີ ບໍ່ເຫັນໃຈ ບໍ່ຄິດວ່າອ້າຍຍາກຈົນ ຄົນບໍ່ມີ ອ້າຍຊິຈາກບ້ານນາ ມາຫານ້ອງ ມາປະກອບຄວາມຫາ ໃຫ້ສົດໃສ ຢ້ານແຕ່ນ້ອງຄົນດີ ບໍ່ເຫັນໃຈ ບໍ່ຄິດວ່າອ້າຍຍາກຈົນ ຄົນບໍ່ມີ. ຂອບໃຈເດີ ໄດ້ມາຂອບໃຈ. ບໍ່ແມ່ນເພິ່ນຂຶ້ນໄປ 50 ແລ້ວບໍ່? ຈັ່ງໃດ ສົມດີ ສີສະຫວ່າງ ພ້ອມດ້ວຍນ້ອງຊາຍຫຼ້າ ດາວດວງໃໝ່ ກໍຂໍກາບສຸກສະບາຍດີພໍ່ແມ່ພີ່ນ້ອງຊາວບ້ານຫົວປາຂໍນ້ອຍເບີດສຸຜູ້ສຸຄົນ. ພິເສດກໍຄືເຈົ້າພາບໃຫຍ່ໃຈດີເຮົາເດີ ພໍ່ແກ້ວເຮົາ ພ້ອມດ້ວຍຄອບຄົວ ລູກໆຫຼານໆເນາະ ທີ່ໄດ້ທຳບຳເພັນກຸສົນ ເຈັບໃຈເສຍດອກ ເຫັນບໍ່ເຫັນໃຫ້ສົ່ງເພິ່ນວ່າ ຄັນບໍ່ສົ່ງເຮືອນປິດໄດ໋ເພິ່ນວ່າ. ໃຫ້ເອົາໄປກໍມາສົ່ງເພິ່ນເດີ ດີເດີ. ຜູ້ຂ້າສົມດີ ສີສະຫວ່າງ ກໍບໍ່ມີຫຍັງມາຝາກມາຕ້ອນ ມີແຕ່ສຽງເພງ ພ້ອມດ້ວຍສຽງລຳ. ຈັ່ງໃດກໍຂໍຝາກເດີ ພໍ່ແມ່ພີ່ນ້ອງເຮົາ ຝາກອີ່ຫຍັງບໍ່ຊິວ່າ ຂໍຝາກທາງທີມງານມະນີຟ້າເນາະ ມີທັງວົງນ້ອຍ ແລ້ວກໍວົງກາງ ແລ້ວກໍວົງໃຫຍ່ເດີພີ່ນ້ອງເດີ. ຈັດໃຫ້ຕາມໃຈເຈົ້າພາບເພິ່ນ ຕາມສັດທາເນາະ ຕ້ອງການນ້ອຍ ກາງ ຫຼືວ່າໃຫຍ່ອະລັງການ. ທາງທີມງານຟ້າ ມະນີຟ້າ ໄວ້ ດຽວວ່າຟ້າຊິຟ້ອງ ຂໍໂທດເດີຫົວໜ້າຈອນ ມະນີຟ້າເນາະພີ່ນ້ອງເນາະ ຝາກໄວ້ອ້ອມອົກອ້ອມໃຈພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ. ຮ້າຍກໍຢ່າຟ້າວຕີ ດີກໍຢ່າຟ້າວຍ້ອງເດີແມ່ເດີ. ອົດສາຍຽນກິນຕະ ກິນຂ່າຕ່າງຂີງ ອົດສາຍຽນກິນດິນຕ່າງກະຕ່າຍ ອົດສາຟັງຜູ້ຮ້າຍຊ້ຳ ພໍຜູ້ເພິ່ນດີ. ຜູ້ຂ້າເອງ ສົມດີ ສີສະຫວ່າງ ຖ້າຫາກວ່າຜິດພາດປະການໃດກໍຂໍອະໂຫສິນຳພີ່ນ້ອງເບິດສູ່ຜູ້ສູ່ຄົນເນາະ ເພາະວ່າບໍ່ເຄີຍມາຮັບໃຊ້ພໍ່ແມ່ພີ່ນ້ອງທາງນີ້ຈັກເທື່ອ. ຕອນນີ້ກໍເປັນເທື່ອແລກແຫກໝານ ຝາກແດ່ເດີ ຖ້າຫາກວ່າມີການມີງານ ສົນໃຈກໍຕິດຕໍ່ໄດ້ທາງຫົວໜ້າປາຈອນເຮົາ ບໍ່ໄກບໍ່ໄກ ພໍໄກບິນຕົກເພິ່ນວ່າ. ນ້ອງຊາຍຫຼ້າ ກ່ອນອື່ນຜູ້ຂ້າເອງກໍຂໍກ່າວຄຳວ່າສຸກສະບາຍດີພໍ່ແມ່ພີ່ນ້ອງທາງບ້ານຫົວປາຂໍເບິດສູ່ຜູ້ສູ່ຄົນ ວ່າພີ່ນ້ອງບ້ານໃກ້ຊິດມິດໃກ້ຄຽງ ພີ່ນ້ອງບ້ານທົ່ງບ້ານທ່າ ບ້ານປ່າຜາດອນ ຜູ້ຂ້າບ່າວດາວນ້ອງໃໝ່ສາຍໜອງຂອງ ມາມື້ນີ້ຮູ້ສຶກວ່າດີອົກດີໃຈທີ່ໄດ້ມາຮັບໃຊ້ພໍ່ແມ່ພີ່ນ້ອງທາງຊາວບ້ານຫົວປາຂໍ ຖ້າຜິດພາດປະການໃດກໍຂໍໂທດຂໍອະໄພເດີ. ມາຢູ່ບໍ່ເນາະແມ່ແຫຼເນາະ? ນອນຢູ່ເຮືອນພຸ້ນລະ. ຈະວ່າຫຍັງຫຼາຍ ຍັງມີນັກຮ້ອງອີກເນາະພີ່ນ້ອງເນາະ ແລ້ວກໍຍັງຊິມອບລຳເລື່ອງຕໍ່ກ່ອນໃຫ້ອີ່ແມ່ເຮົາ ເຈົ້າພາບໃຫຍ່ເຮົາວ່າຢາກຟັງລຳເລື່ອງຕໍ່ກ່ອນ ອົດໃຈໄວ້ອີກໜ້ອຍໜຶ່ງເດີອີ່ແມ່ ຍັງອີກຄູ່ໜຶ່ງ ຂະໜາດວ່າມາໜ້ອຍໆເດ້ນີ້. ພໍ້ກັບຜູ້ຂ້າ ສົມฤດີ ສີສະຫວ່າງ ພ້ອມດ້ວຍດາວດວງໃໝ່ໃນຊ່ວງລຳເລື່ອງຕໍ່ກ່ອນ ຂໍສຽງຊົວໆລົງຈາກຮ້ານຈາກປາກແດ່. ໂອ້ຍ ນັກຮ້ອງໄປ ຢາງຕາຍອອກວ່າຊັ້ນ ສາມສີ່ແລ້ວວ່າຊັ້ນ ໂອ້ຍ ບໍ່ແມ່ນເຫື່ອ ເພິ່ນວ່າຢາງຕາຍວ່າຊັ້ນ ມາເຫັນພີ່ເຫັນນ້ອງເຮົາ ພາກພູມໃຈຫຼາຍພີ່ນ້ອງເອີຍເນາະ. ເອົາສ່ຳນີ້ບໍ່ພີ່ນ້ອງ ຄອນເສີດເອົາສ່ຳນີ້ບໍ່? ໃຜມັກຄອນເສີດ ຂໍສຽງຊົວໆແດ່ຈັກບາດນີ້. ໂອ້ຍ ມັນຍັງຫຼາຍເດ້. ໃຜມັກລຳເລື່ອງ ຂໍສຽງແດ່ບາດນີ້. ແຕ່ບໍ່ມີເດ້ນີ້ ມັນຊິບໍ່ເອົາຄອນເສີດມາຄືນບໍ່? ໂອ້ຍ ເຈົ້າຢ່າເດີ ຂ້ອຍກໍມັກຄືກັນເດ້ຄອນເສີດເນາະ. ໂອ້ຍ ຈັ່ງຊີ້ຕິພີ່ນ້ອງເຮົາເນາະ. ທາງນີ້ແມ່ຕູ້ມາຕາຂຽວມາແລ້ວ ມຶງຢ່າເດີ ບັກໂຄສົກ ເພິ່ນວ່າ ກະທຸນກູຈິ້ວມານີ້ ມຶງຢ່າ ເພິ່ນວ່າ ມັນບໍ່ເຂົ້າໃຜອອກໃຜເດີ ຂ້ອຍເດີເປົ້າໝາຍໂລດເດ້ ຜູ້ປ່ອຍເພງເນາະ. ຫາຜູ້ເຄືອດຕາມໃຈຜູ້ຢູ່ ຜູ້ອູຕາມໃຈຜູ້ນອນເນາະ. ແນວໃດກໍມ່ວນຊື່ນນຳກັນໄປພີ່ນ້ອງ ເຖິງແມ່ນລຳເລື່ອງກໍມີຄອນເສີດຄືກັນ ສະຫຼັບຊັບຊ້ອນກັນໄປເນາະ. ມ່ວນຊື່ນກັນຈົນຮອດພຸ້ນນະພີ່ນ້ອງເອີຍ ຮອດນາທີອັນສຸດທ້າຍເນາະ ມ່ວນຊື່ນກັນໄປເລື້ອຍໆ. ໂອ້ຍ ສົມມັນຊິເອົາມັນແທ້ ມັນຊິບໍ່ມັນໂພດບໍ່ຫົວໜ້າ? ໂອ້ຍ ຫົວໜ້າ ມັກມ່ວນມັກຊື່ນ ມື້ນີ້ຕ້ອງຊື່ນແນ່ນອນມື້ນີ້ເນາະ ບໍ່ໄດ້ງ່ວງນອນດອກມື້ນີ້ ແນ່ນອນຕ້ອງຊື່ນ. ບັດນີ້ໃຫ້ພີ່ນ້ອງພົບນັກຮ້ອງຄົນສຸດທ້າຍບາດນີ້ ເອົາຫຼາຍໆ ຈັ່ງແມ່ຕູ້ຮ້າຍ ຢາກຟັງລຳຟັງຮ້ອງ ສະຫຼັບຊັບຊ້ອນກັນໄປນີ້ລະເນາະ. ບັດນີ້ໃຫ້ພົບກັບນັກຮ້ອງຄົນສຸດທ້າຍສອງຄົນບາດນີ້ ເອົາແບບມັນໆຄືກັນຊ້ຳທ້າຍບາດນີ້. ນອກຈາກນັ້ນພົບລຳເລື່ອງຕໍ່ກ່ອນບາດນີ້ພີ່ນ້ອງເອີຍ ຂ້ອຍອອກມາດູແລ້ວເຈົ້າລະກໍຮ້າຍ ມີແຕ່ປ່ອຍເພງ ປ່ອຍເພງ ບໍ່ຟັງລຳຈັກເທື່ອ ວ່າຊິວ່າ ຢ່າເດີ ບັກໂຄສົກ ວ່າຊິວ່າ. ບາດນີ້ໃຫ້ພີ່ນ້ອງພົບກັບພະເອກຍອດຟ້າ ບາດນີ້ ເພັດພູຄູນ ບາດນີ້ ຊິມາໃຫ້ຄວາມມ່ວນຄວາມຊື່ນກັບພີ່ກັບນ້ອງບ້ານເຮົາ ແມ່ຮ້າງລູກສາມ ວ່າຊັ້ນ. ມີບໍ່ແມ່ຮ້າງລູກສາມຢູ່ນີ້? ຂໍສຽງຊົວໆແດ່ຈັກບາດຈັກທີ. ໂອ້ຍ ແມ່ນດີບໍ່ແມ່ນຕົວະບໍ່? ຢ່າຕົວະເດີ ຄັນແມ່ຮ້າງອີ່ຫຼີເຈົ້າຢ່າເດີ ໂຄສົກອ່ານຢູ່ເດີ. ເຫັນວ່າຈັ່ງຊີ້ ເຫັນວ່າຈັ່ງຊີ້ ບໍ່ເຫັນກໍເຊື່ອໆເບິ່ງຢູ່ນະເນາະ. ຕິດຕາມດ້ວຍສາວເມືອງສັງທອງ ວ່າຊັ້ນ. ແລະ ພົບກັບນັກຮ້ອງໄຂ່ແກ້ວເພັດ ແສງສີ ວ່າຊັ້ນ. ສອງຜົນງານຊ້ອນດ້ວຍກັນບາດນີ້ ເຂົາຊິໃຫ້ລຳເດີນຕາມໃຈແມ່. ໃຫ້ຢູ່ໃນຕາມໃຈແມ່ ຕິດຕາມດ້ວຍ ນີ້ ໂອ້ຍ ສະມະຫອນແທ້ ແມ່ ຕັ້ງຫົວໜ້າໄປ. ໂອ້ຍ ເພິ່ນມາໃຫ້ 20,000 ແລ້ວ ບໍ່ທຳມະດາເດ້ 20,000 ແມ່ນຫຍັງ 20,000 ເດ້ 200,000 ເດ້. ນັ້ນ ຂອບອົກຂອບໃຈເດີຫົວໜ້າ ບໍ່ແມ່ນທຳມະດາເດ້ ສ່ຳຊິກິນເບຍບາດນີ້. ໂອ້ຍ ໄປຊິພາໄອ້ນ້ອງເມົາຕອນນີ້. ໂອ້ ພີ່ນ້ອງມາຈຳປາສັກຢູ່ໃສແດ່ນະ? ຂໍສຽງແດ່ ພີ່ນ້ອງຈຳປາສັກ ຂໍສຽງແດ່ ຢູ່ໃສເນາະ? ໂອ້ ບໍ່ທຳມະດາເດີເດີ ພີ່ນ້ອງທາງຈຳປາສັກເນາະ. ບໍ່ແມ່ນທຳມະດາຄືກັນ ມາໄກຕົວະ ມື້ນີ້ແນວໃດບໍ່ພັດເມືອຈາກກັນເດີພີ່ນ້ອງເດີ ເນາະ. ແນວໃດກໍຊ່ອຍຊົມຊ່ອຍເຊຍກັນໄປ. ບາດນີ້ຊິໃຫ້ພົບກັບສອງນັກຮ້ອງ ບາດນີ້ເປັນຄົນສຸດທ້າຍເດີ ບາດນີ້ເປັນຄົນຂອດທອງ ບາດນີ້ ນອກຈາກນັ້ນ ພົບກັບລຳເລີຕໍ່ກ່ອນບາດນີ້ ຜູ້ຂ້າເອງກໍບໍ່ໄດ້ຂຶ້ນມາດອກ. ຂໍສຽງສູ້ໆຕ້ອນຮັບບ່າວຍອດຟ້າເດີພີ່ນ້ອງ. ງາມແທ້ເດ້ງາມເນາະ ແກ້ວແດງ ສາວແມ່ນາງລູກສາວ ສັກວ່າງາມກະຫຼໍ່ ບໍ່ຂໍເຂົ້າຫົວຜູ້ວ່າ ແນວວ່ານາງນ້ອງລະ ເອົາຫົວແຕ່ຫຼອກເອົາໄວ້ ບາດກໍໄປໄກ ຈັ່ງວ່າງາມແທ້ເດ້ນ້ອງ. ອ້າຍມີໝາຍປອງ ສາວລູກສາວມາເປັນຄູ່ ຂໍດູແລລູກນ້ອຍ ສາມລູກນັ້ນ ໄດ້ຮ່ຳຮຽນ ໂອ້ຍ ຄົນງາມ. ອ້າວ ລຸກຂຶ້ນມາໂຍກມາຢອດນຳກັນເລີຍພີ່ນ້ອງເອີຍ. ໄປເອົາເດີ ໜ້າເວທີເນາະ. 30 ກີບ. ຕໍ່ເລີຍເນາະພີ່ນ້ອງເນາະ ເອົາມາຕໍ່ອີກໜຶ່ງສາວເມືອງສັງທອງພີ່ນ້ອງ. ໂອ້ຍ ເອົາ ເອົາກັນພີ່ນ້ອງ ເອົາແລ້ວພີ່ນ້ອງ. ສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເດີ ໃນມື້ວັນນີ້ ເຈົ້າ ມາຈະໄດ້ທະງັດທະງັດເອົາໄປຕອນນັກຮຽນເດີ ຄລິບນີ້ໄປກ່ອນ. ເອົາ ມື້ນີ້ໄກ່ແກ້ວ ມື້ນີ້ມາກໍບໍ່ມີຫຍັງມາຝາກມາຕ້ອນເນາະ ມີແຕ່ສຽງຮ້ອງສຽງລຳເດີ ພີ່ໆນ້ອງໆເນາະ. ຊິດັງໄປໄດ້ກໍອາໄສແຮງເຊຍ ແຮງຈິດແຮງໃຈຈາກພີ່ຈາກນ້ອງ. ພໍ້ກັນໃນຕອນລຳເລື່ອງເດີ. ຜູ້ຂ້າຂໍກ່າວວ່າ ຄືວ່າສະບາຍດີ ສະບາຍດີ. ພີ່ນ້ອງເອີຍ ລາຍການ